ສະບາຍດີທຸກຄົນ, ຜູ້ໃດຢາກກິນເຂົ້າປຸ້ນນ້ຳປາ ມາເດີ ມາເດີ. ບາງຄົນກໍຮ້ອງເຂົ້າປຸ້ນນ້ຳປົ່ນປາ ແບບທີ່ວ່າບໍ່ໃສ່ນ້ຳກະທິຫັ້ນນະ. ສ່ວນປະສົມຂ້ອຍຂຶ້ນໄວ້ໃຫ້ໃນວິດີໂອແລ້ວເດີ ມັນຫຼາຍໂພດ ເວົ້າບໍ່ທັນ. ເອົາ ບາດນີ້ກໍເອົາປາເຮົາເນາະ, ຂ້ອຍໃຊ້ປາໜຶ່ງພາວ ຫຼືປະມານເຄິ່ງກິໂລມາຕົ້ມ ແລ້ວກໍໃສ່ເຄື່ອງປຸງຕາມທີ່ຂ້ອຍຂຶ້ນໄວ້ໃຫ້ແລ້ວເດີ. ຕົ້ມໄປປະມານຈັກ 20 ນາທີພຸ້ນແຫຼະ. ໃນລະຫວ່າງທີ່ເຮົາຖ້າໃຫ້ປາສຸກ ເອົາຜັກບົ່ວ ຜັກທຽມມາຕຳກຽມເຮັດນຳໜ້າ. ຕຳກໍບໍ່ແຫຼກປານໃດກໍໄດ້ ສ່ຳນີ້ກໍຊິໄດ້ລະ. ມາຂ້ຽວນຳໜ້າ, ບາດນີ້ຂ້ອຍໃສ່ນ້ຳມັນໝາກພ້າວ ຫຼືໃສ່ນ້ຳມັນພືດກໍໄດ້ເດີ. ແລ້ວກໍເອົາຜັກບົ່ວ ຜັກທຽມລົງໄປຈຽວໃຫ້ມັນຫອມ ແລ້ວກໍໃສ່ເຄື່ອງແກງແດງ ໃສ່ໝາກເຜັດແດງບົດ ແລ້ວກໍຂ້ຽວໄປ. ຂ້ອຍບໍ່ໄດ້ໃສ່ນ້ຳມັນຫຼາຍ ມັນຢາກແຫ້ງ. ຖ້າພວກເຈົ້າຢາກໄດ້ນ້ຳໜ້າທີ່ວ່າມັນໆ ກໍເພີ່ມນ້ຳມັນຕື່ມ. ຂ້ອຍຄິດວ່າມັນແຫ້ງຫຼາຍ ຂ້ອຍກໍເລີຍຕັກນ້ຳຊຸບມາໃສ່ຈອງໜຶ່ງ ແລ້ວກໍຂ້ຽວຕໍ່ປະມານ 2-3 ນາທີ ແລ້ວກໍປິດໝໍ້. ເອົາ ປາເຮົາກໍສຸກແລ້ວບາດນີ້ ຕັກປາອອກມາໄຈ້ກ້າງ. ຖ້າໃຜຢາກໃສ່ປາໃຫຍ່ກວ່ານີ້ກໍໄດ້ເດີ. ປາຂ້ອຍມັນຄັນໂຕໃຫຍ່ກໍໃຫຍ່ໂພດ, ຄັນຊິໃສ່ສອງໂຕກໍຄືຊິຫຼາຍໂພດ, ກໍເລີຍໃສ່ແຕ່ໂຕດຽວຊະ. ພໍໄຈ້ແລ້ວ ແລ້ວກໍເອົາມາຕຳ. ຕຳແລ້ວ ແລ້ວເອົາລົງໃສ່ໝໍ້ເຮົາຄືນ ແລ້ວກໍເອົານ້ຳໜ້າລົງ. ແລ້ວກໍຊີມ ມັກແນວໃດກໍປຸງເອົາລະເນາະ. ສ່ວນຂ້ອຍຄິດວ່າຂ້ອຍຢາກຕັດນ້ຳຕານຕື່ມໜ້ອຍໜຶ່ງ, ຂ້ອຍກໍໃສ່ນ້ຳຕານບ່ວງໜ້ອຍໜຶ່ງ. ພໍໄດ້ລົດຊາດທີ່ຂ້ອຍພໍໃຈແລ້ວ ຂ້ອຍກໍເອົາຕີນໄກ່ລົງ, ລູກຊີ້ນປາ, ຕ່ອນເລືອດ. ແລ້ວລະເດີ ມາເດີ ມາເດີ. ຄັນມັກກໍກົດໄລກົດແຊໃຫ້ແດ່ເດີ ຂອບໃຈເດີ. ຂໍໂຕໄປກິນກ່ອນເດີ ບາຍບາຍ.